ມາຟັງເລື່ອງຜີຕາຍໂຫງ ປະສົບການທີ່ເກີດຂຶ້ນຈິງຂອງໝູ່ສະໜິດອາຍຸນເອງເນາະ ຫຼືວ່າເພື່ອນສະໜິດຮັກແພງ ຫຼິ້ນນຳກັນມາຕັ້ງແຕ່ນ້ອຍຈົນໃຫຍ່ເນາະ. ເລື່ອງລາວນີ້ນີ້ ທັງມ່ວນ ທັງຫຼອນ ແລ້ວກໍທັງແປກເນາະທຸກຄົນ. ສຳລັບຜູ້ໃດບໍ່ເຊື່ອເລື່ອງຜີນີ້ ອາຍຸນຢາກໃຫ້ໃຊ້ວິຈາລະນະຍານໃນການຮັບຊົມຮັບຟັງ ແລ້ວກໍລອງນຶກພາບຈິນຕະນາການຕາມເນາະ. ເລື່ອງນີ້ນີ້ບໍ່ຜິດຫວັງແນ່ນອນ. ຍ້ອນໄປປະມານ 10 ກວ່າປີກ່ອນເນາະ ຕອນນັ້ນພວກອາຍຸນກໍຊິປະມານອາຍຸ 16 ຫຼື 17 ປີນີ້ແຫຼະ ຕອນນັ້ນຮຽນຫ້ອງ ມ.6 ເນາະ ອັນນັ້ນພາກໜຶ່ງ. ແລ້ວໃຊ້ຊື່ນາມສົມມຸດວ່າໝູ່ຜູ້ເສຍຊີວິດນີ້ ລາວຊື່ເຊວເນາະ ເປັນໝູ່ສະໜິດ ຫຼິ້ນນຳກັນມາຕັ້ງແຕ່ນ້ອຍຈົນໃຫຍ່ ຮຽນກໍມານັ່ງໂຕະດຽວກັບອາຍຸນເນາະ ນັ່ງຫ້ອງດຽວກັນ ນັ່ງໂຕະດຽວກັນ. ແລ້ວຊ່ວງນັ້ນຫັ້ນ ໝູ່ຊື່ເຊວນີ້ເພິ່ນເລີ່ມຕີໂຕອອກຫ່າງຈາກກຸ່ມຂອງພວກອາຍຸນເນາະ ຈາກທີ່ວ່າຄ່ຳມາແລງມານີ້ຊວນກັນໄປເຕະບານເນາະ ອອກກຳລັງກາຍ ແຕ່ຫຼັງໆມານີ້ມັນຈະໄປຕິດສັງຄົມ ຕິດໝູ່ທີ່ວ່າມັກໄປຫຼິ້ນຮ້ານເນາະ ມັກໄປດື່ມເຫຼົ້າດື່ມເບຍ ມັກໄປທ່ຽວກາງຄືນ ມັກເຂົ້າສັງຄົມຫຼິ້ນແສ້ຫຼິ້ນສາວນະ ມັນຈະມັກໄປແບບນັ້ນເນາະ. ຫຼັງໆມານີ້ຊວນມັນໄປເຕະບານ ມັນກໍຈະບໍ່ໄປເນາະ ກາງເວັນນີ້ເອົາແຕ່ນອນ ກາງຄືນນີ້ໄປຫຼິ້ນເນາະ ພໍ່ແມ່ກໍປ້ອຍກໍດ່າ ຫ້າມຫຍັງກໍບໍ່ຟັງຫັ້ນນະ. ແລ້ວມີຢູ່ຄືນໜຶ່ງ ມັນໄດ້ໄປຫຼິ້ນກັບໝູ່ເພິ່ນ ແລ້ວກະໝູ່ໃໝ່ນະ ໝູ່ກຸ່ມໃໝ່ ແລ້ວກະມີແຟນເພິ່ນໄປນຳເນາະ ຜູ້ສາວທີ່ເພິ່ນຫາກະລົມໃໝ່ໆ ຈີບໃໝ່ໆ ກະພາກັນໄປຫຼິ້ນຮ້ານເນາະ ຮ້ານເຫຼົ້າຮ້ານເບຍນີ້ແຫຼະ ແລ້ວກະໄປຕໍ່ຮ້ານເທັກຮ້ານບາເນາະ ກະດື່ມເມົາພໍສົມຄວນໃນຄືນນັ້ນ. ແລ້ວເພິ່ນໜ້າຈະຜິດກັບຜູ້ສາວເພິ່ນເນາະ ເລື່ອງມືທີສາມນີ້ແຫຼະ ກໍຄືແບບຮູ້ວ່າຜູ້ສາວນອກໃຈເນາະ ກໍເລີຍຜິດຖຽງກັນມີບັນຫາ ແລ້ວຊວນຜູ້ສາວເມືອ ກໍຜູ້ສາວກໍບໍ່ຢາກເມືອຫຍັງຫັ້ນນະ ຜິດຖຽງກັນ ແລ້ວຜູ້ສາວໄປນັ່ງກິນເຂົ້າປຽກຢູ່ໜ້າຮ້ານເທັກເນາະ ໄປນັ່ງກິນເຂົ້າປຽກ ແລ້ວຜິດຖຽງກັນແຮງແລ້ວ ຮຸນແຮງແລ້ວ ກໍເລີຍອອກມາເນາະ ເພິ່ນກໍເລີຍຂັບລົດປະຊົດແຟນເພິ່ນ ເພິ່ນຕິດລົດເນາະ ແຕ່ກີ້ເພິ່ນຂີ່ລົດເວຟເອັສເນາະ ເບິ້ນລົດໃສ່ຜູ້ສາວເນາະ ເບິ້ນແລ້ວກະຢຽບເບຣກ ແລ້ວກະເລັ່ງອອກໄປເລີຍເນາະ ເລັ່ງແບບສຽງນີ້ຈົນວ່າຈັກຈົນຊິແຕກພຸ້ນລະ ເລັ່ງແບບປຶ້ນ ແລ້ວຈັ່ງປ່ຽນເບຣກ ຂັບໄວຂະໜາດນັ້ນ ເຮັດປະຊົດແຟນ ຂັບອອກໄປ. ຫຼັງຈາກຂັບອອກໄປແບບນັ້ນ ໄດ້ຫ່າງຈາກແຟນປະມານ 500 ແມັດ ກະພໍດີໄປປະສົບອຸບັດຕິເຫດ ໄປຕຳກັບລົດຮຸນໄດທີ່ເຂົາຈອດໄວ້ໜ້າບ້ານເນາະ ເຂົາຈອດໄວ້ໜ້າບ້ານຂ້າງທາງ ທີ່ຕີນຂ້າງໜຶ່ງເຂົາຢຽບຟຸດບາດໄວ້ນະ ແລ້ວມັນເສຍຫຼັກໄປຕຳ ກະດ້ວຍຄວາມມຶນເມົາ ຂາດສະຕິ ແລ້ວກະຂັບລົດໄວເນາະ ກະໄປສະແລັບ ມັນພົ້ງ ມັນສະແລັບປັບ ມັນພົ້ງອອກຈາກລົດຫັ້ນ ຫ່າງຈາກລົດປະມານ 20-30 ແມັດນີ້ແຫຼະ ແຖວນັ້ນມັນຊິເປັນຄ້ອຍເນາະ ເຂົາເອີ້ນວ່າໂນນຫຼັກ 3 ປັດຈຸບັນນີ້ເປັນບ່ອນຂາຍຂອງກິນສຸກຫັ້ນແຫຼະ ມັນກະສະແລັບລົງຫັ້ນເລີຍເນາະ ກະສະຫຼົບໄປເລີຍ ບໍ່ຟື້ນເນາະ. ບາດນີ້ຊາວບ້ານເຂົາໃກ້ມໍ່ເທົ່ານັ້ນ ເຂົາກະແຕກຕື່ນອອກມາເບິ່ງນະ ເຊິ່ງວ່າຕອນນັ້ນເວລາປະມານຕີ 2 ຊາວບ້ານເຂົາກໍແຕກຕື່ນອອກມາເບິ່ງ ເຂົາ ອໍ ແມ່ນຜູ້ໃດ ລູກໃຜຫຼານໃຜ ເຂົາ ຊິມາເປັນຈັ່ງຊີ້ເດ້ ເຂົາກໍວ່າ. ບາດນີ້ເຂົາກໍເລີຍນຳໂຕໄປສົ່ງໂຮງໝໍເນາະ ແລ້ວກໍມີໄວລຸ້ນລາວຄາວດຽວກັນ ເຮືອນໃກ້ມໍ່ ເຂົາອອກມາເບິ່ງ ແລ້ວເຂົາກໍເລີຍຮູ້ວ່າໝໍເຊວນີ້ ແບບຮູ້ຈັກຫັ້ນນະວ່າ ມັນຢູ່ບ້ານໃດບ້ານໃດ ມັນກໍເລີຍຂີ່ລົດໄປເອີ້ນແມ່ເພິ່ນເນາະ ເພາະວ່າບໍ່ມີເບີໂທຕິດຕໍ່ ໄປບອກແມ່ຂອງເຊວນີ້ວ່າ ແມ່ ແມ່ ວ່າຊັ້ນ ໄປເບິ່ງເຊວແດ່ ເຊວປະສົບອຸບັດຕິເຫດ ຕອນນີ້ເຂົາສົ່ງໂຮງໝໍແລ້ວເນາະ. ແມ່ກໍຮີບໄປເບິ່ງລູກຊາຍເນາະ. ແລ້ວບາດນີ້ເລື່ອງທີ່ມັນພີກໄປກວ່ານັ້ນກໍຄື ອາຂອງເຊວນີ້ເນາະ ຜູ້ປະສົບອຸບັດຕິເຫດຫັ້ນ ອາເພິ່ນ ຫຼືວ່ານ້ອງຂອງພໍ່ ລາວຫັ້ນຢູ່ຄົນລະເມືອງກັບເຊວນີ້ເນາະ ຢູ່ຄົນລະເມືອງກັນເລີຍແຫຼະ ຫ່າງໄກກັນ ປະມານ 30-40 ກິໂລພຸ້ນແຫຼະ ກໍຄືຫ່າງຄົນລະເມືອງ ຢູ່ຄົນລະເມືອງ ຢູ່ຄົນລະອຳເພີນະ ຫ່າງໄກກັນ. ແລ້ວໃນຄືນນັ້ນເນາະ ກໍບັງເອີນເປັນຄືນວັນສິນທຸກຄົນ ແລ້ວອາຂອງເພິ່ນນະ ລາວກໍໄດ້ຝັນເນາະ ຝັນວ່າເຊວນີ້ມາເອີ້ນຊື່ລາວ ມາເອີ້ນແລ້ວລາວກໍສະດຸ້ງຕື່ນເນາະ ໃນຄວາມຝັນລາວສະດຸ້ງຕື່ນ ແລ້ວລາວກໍໄປເປີດປະຕູໜ້າຕ່າງ ໄປເປີດປະຕູໂປ່ງອຽມອອກມາເນາະ ແນມອອກໄປໜ້າບ້ານ ແລ້ວກໍເຫັນເຊວນະ ຢືນຢູ່ກອງຂີ້ຊາຍໜ້າບ້ານ ຢູ່ບ່ອນຫຼັກຮົ້ວ ແຕ່ວ່າເຂົ້າໃນເຮືອນບໍ່ໄດ້ເນາະ ໜ້າເປັນໃບໜ້າຂອງເຊວ ແຕ່ວ່າຮ່າງກາຍນະ ເປັນຮ່າງກາຍເດັກນ້ອຍ ເສື້ອຜ້າບໍ່ໃສ່ເນາະ ຮ່າງກາຍນ້ອຍໆ ອາຍຸປະມານ 3-4 ປີນີ້ແຫຼະ ຈັກແມ່ນຮ່າງກາຍຜູ້ໃດ ແຕ່ວ່າໜ້ານີ້ເປັນໃບໜ້າຂອງເຊວເນາະ ແລ້ວກໍເອີ້ນອາເພິ່ນວ່າ ອາ ອາ ເອີ້ນຊື່ນະ ແຕ່ວ່າເຂົ້າມາບໍ່ໄດ້ ແລ້ວອານະກໍສະດຸ້ງຕື່ນ ຈັງຫວະທີ່ສະດຸ້ງຕື່ນກໍເປັນຈັງຫວະດຽວກັບສຽງໂທລະສັບດັງ ມີສາຍໂທເຂົ້າມາ ສາຍທີ່ໂທເຂົ້າມາກໍເປັນສາຍຂອງ ພໍ່ຂອງເຊວນະໂທມາບອກວ່າ ມາເບິ່ງບັກເຊວແດ່ ມາເບິ່ງຫຼານເຈົ້າແດ່ ຫຼານເຈົ້າເຂົ້າໂຮງໝໍ ຕອນນີ້ນີ້ບໍ່ທັນຟື້ນ ອາການໜັກເນາະ ເຂົ້າຫ້ອງ ICU. ບາດນີ້ລາວກໍຕົກໃຈເນາະ ເອົ້າ ສະມາເປັນຈັ່ງຊັ້ນລາວວ່າ ກໍຮີບກຽມເຄື່ອງກຽມຂອງ ແລ້ວກໍຟ້າວໄປເບິ່ງກັນຢູ່ໂຮງໝໍຫັ້ນນະ ເດີນທາງໄປເບິ່ງກັນ ແລ້ວລາວກໍມາຄິດລະຫວ່າງທາງ ລາວຄິດວ່າ ຂ້ອຍຝັນລາວວ່າ ຂ້ອຍຝັນເຫັນບັກເຊວນີ້ມັນມາເອີ້ນຊື່ຂ້ອຍຢູ່ໜ້າບ້ານລາວວ່າ ແຕ່ວ່າຮ່າງກາຍນີ້ເປັນຮ່າງກາຍຂອງເດັກນ້ອຍ ເສື້ອຜ້າກໍບໍ່ໃສ່ ປະເປືອຍເບິດຫັ້ນນະ. ກໍແປກເນາະເລື່ອງນີ້. ແລ້ວບາດນີ້ກໍໄປຮອດເນາະ ອາການກໍຖືວ່າໜັກ ຕື່ມກັບຄວາມມຶນເມົາແດ່ນະ ແລ້ວກໍຫົວນີ້ໄປກະທົບ ແລ້ວມັນກໍບໍ່ຟື້ນເນາະ ບໍ່ຟື້ນ ເຂົາກໍເລີຍໃສ່ອົກຊີ ແລ້ວແພດໝໍເຂົາກໍເລີຍແນະນຳໃຫ້ສົ່ງມາອັນນັ້ນ ປາກເຊເນາະ ສົ່ງມາຈຳປາສັກ ເພາະວ່າເຄື່ອງມືກໍຊິທັນສະໄໝກວ່າ ໂຮງໝໍກໍຊິໃຫຍ່ກວ່າຫຍັງນະ ອັດຕະປືຖືວ່າບໍ່ພ້ອມແລ້ວເນາະ ເຂົາຮັບບໍ່ໄດ້ວ່າຊັ້ນຊະ. ເອົາໄປປາກເຊບາດນີ້ ແພດປາກເຊເຂົາກໍປະເມີນອາການ ເຂົາກໍເລີຍບອກວ່າບໍ່ໄດ້ເນາະ ຄັນມີເງິນນີ້ຢາກໃຫ້ເອົາໄປອຸບົນ ເອົາຂ້າມໄປຈັງຫວັດອຸບົນປະເທດໄທເນາະ ຖ້າເກີດວ່າມີເງິນນະ ຈະຊິຟື້ນ ມີໂອກາດລອດນະ. ເພາະວ່າລາວນີ້ຕອນນັ້ນເຂົາກໍແບບເຄື່ອງມືກໍບໍ່ທັນສະໄໝບໍ ຫຼືວ່າບໍ່ທັນມີຫຍັງ ເຮົາກໍບໍ່ຮູ້ນະ ແຕ່ວ່າເຂົາວ່າມັນອາການໜັກແລ້ວເນາະ ອາການນີ້ຖືວ່າ 50-50 ແລ້ວນະ ຫຼືວ່າ 60 40 70 30 ກໍວ່າໄປນະ ຖືວ່າອາການແຍ່ແຮງແລ້ວ ບວກກັບຄວາມມຶນເມົາເນາະ. ບາດນີ້ພໍ່ແມ່ກໍບໍ່ມີເງິນເນາະ ບໍ່ມີເງິນຊິເອົາລູກນີ້ໄປອຸບົນ ຂ້າມໄປໄທຫຍັງຫັ້ນນະ ເພາະວ່າເງິນນີ້ກໍ ເງິນທີ່ວ່າຫາມາເນາະ ກໍເອົາມາປົວລູກເບິດເນາະ ຢືມໜີ້ຢືມສິນ ຢືມເອື້ອຍຢືມນ້ອງ ຂາຍດິນຂາຍດອນຫຍັງສາລະພັດແຫຼະ ເອົາມາປົວລູກຫັ້ນນະ. ບາດນີ້ອາການກໍແຍ່ເນາະ ແຍ່ ແລ້ວຜູ້ສາວເພິ່ນຫັ້ນກໍບໍ່ໄດ້ໄປເບິ່ງອີກໃດ໋ ບໍ່ໄດ້ໄປຢ້ຽມໄປເບິ່ງຢູ່ໂຮງໝໍຫັ້ນ ເຂົາກໍໄປກໍຫຼິ້ນກັບຜູ້ບ່າວຄົນໃໝ່ເສີຍເນາະ. ຄົນທີ່ເບິ່ງກໍຄືພໍ່ແມ່ຄອບຄົວນີ້ ເອົາໄປເອົາມາ ຄົນທີ່ຍັງຊິຕາຍກ່ອນຄົນທີ່ນອນຢູ່ຫ້ອງ ICU ນະ ຊິຕາຍແບບໃດ? ຄິດນຳລູກເນາະ ກໍທຸກມົກທຸກໃຈ ສ່ຳວ່າຕາຍທັງເປັນແລ້ວເນາະ ຄິດນຳລູກ ເປັນຫ່ວງລູກ ຫິວຢູ່ຫິວນອນ ຄອຍປ້ອນເຂົ້າ ຄອຍປ້ອນນ້ຳ ປ່ຽນແພມເພີດອີ່ຫຍັງ ແລ້ວກໍຫາຢືມໜີ້ຢືມສິນເນາະ. ລູກອອກມາແລ້ວກໍຍັງໄດ້ຫາເງິນໄປໃຊ້ໜີ້ເຂົາອີກນະ ເອົາໄປມາພໍ່ແມ່ນີ້ຊິຕາຍກ່ອນເນາະ. ນີ້ແຫຼະເຂົາຈຶ່ງວ່າເຊື່ອຟັງພໍ່ແມ່ແດ່ກໍດີເນາະ ດີທີ່ສຸດລະ ບໍ່ແມ່ນດີດອກ. ແລ້ວຫຼັງຈາກນັ້ນມັນກໍນອນຢູ່ໂຮງໝໍເປັນເຈົ້າຊາຍນິທາເລີຍເນາະ ນອນໂຮງໝໍເປັນເຈົ້າຊາຍນິທາຈົນໄດ້ປະມານເປັນເດືອນບໍ ຍຸນກໍບໍ່ຈື່ເນາະ ກໍດົນເຕີບໄດ໋ ຈົນໄດ້ເປັນເດືອນພຸ້ນແຫຼະ ນອນເປັນເຈົ້າຊາຍນິທາ ກໍຄືແບບວ່າບາງຄັ້ງກໍປ້ອນອາຫານນີ້ ປ້ອນທາງທໍ່ໄດ໋ ໃສ່ທໍ່ປ້ອນອາຫານເອົາ ຫົວນີ້ຜ່າຕັດເບິດເນາະ ຜ່າຕັດມີແຕ່ສົ່ງນ້ຳເຂົ້າ ສົ່ງນ້ຳເຂົ້າ ໂຕມັນນີ້ຈົນບວມເນາະ ສົ່ງແຕ່ນ້ຳເກືອເຂົ້ານະ ໂຕຈົນບວມ. ແລ້ວຫຼັງຈາກນັ້ນກໍພໍດີນ້ຳຖ້ວມປອດເນາະ ແບບວ່າສົ່ງນ້ຳເຂົ້າເກີນຫຼາຍນະ ນ້ຳຖ້ວມປອດ ນ້ຳຖ້ວມປອດຊິມີຊັ້ນເນາະ ມີແຕ່ວ່າຕາຍຕິ ຮັກສາກໍບໍ່ໄດ້ເດ້ ອາການມັນແຍ່ ເອົາຄືງ່າຍໆ ຄືແບບວ່ານອນລໍຄວາມຕາຍຊື່ໆນະ. ມີຄັ້ງໜຶ່ງທີ່ວ່າອາການມັນດີຂຶ້ນ ຕອນແພດຄົນຫວຽດນາມເນາະ ເຂົາເຈົ້າລົງມາຝຶກງານ ຫຼືວ່າມາແລກປ່ຽນປະສົບການນີ້ແຫຼະ ເຂົາຜ່າຕັດໃຫ້ ເຂົາຮັກສາໃຫ້ເນາະ ອາການເລີ່ມດີຂຶ້ນຕອນນັ້ນ ເລີ່ມມືນຕາໄດ້ເນາະ ແລ້ວກໍນ້ຳຕາໄຫຼ ຈັບເອົາມືແມ່ນີ້ມາໃສ່ຫົວໃຈ ແຕ່ວ່າເວົ້າບໍ່ທັນໄດ້ເນາະ ເພາະວ່າໃສ່ອົກຊີ ຮູ້ສຶກລະແມ່ຖາມຊັ້ນນີ້ກໍພະຍັກໜ້າຈັ່ງຫັ້ນນະ. ແຕ່ຫຼັງໆມາອາການກໍແຍ່ລົງ ແຍ່ລົງ ແລ້ວກໍນ້ຳຖ້ວມປອດ ແລ້ວກໍຄືແບບບໍ່ລອດແຫຼະ. ບັດນີ້ກໍເລີຍຊິໃຫ້ ຄັນປົດອົກຊີກໍຄືຕາຍແລ້ວນະ ແນວບໍ່ມີເງິນຊິເອົາໄປຮັກສາຕໍ່ແລ້ວເດ້ ພໍ່ແມ່ກໍບໍ່ມີເງິນຊິຮັກສາແລ້ວ ຄ່າໃຊ້ຈ່າຍກໍສູງ. ແລ້ວບັດນີ້ເຂົາກໍຖາມຕົງໆແລ້ວວ່າ ຊິຖອດອົກຊີອອກນີ້ ຊິໃຫ້ຕາຍໂຮງໝໍບໍ່ເນາະ ຫຼືວ່າຊິເອົາເມືອຕາຍຢູ່ເຮືອນຫຍັງນະ ຄວາມໝາຍ ຫຼືວ່າຊິໃຫ້ໄປຫຼັບຢູ່ເຮືອນຫຍັງແຫຼະ. ແມ່ກໍເລີຍວ່າ ຈັ່ງໃດກໍຢ່າແຫຼະ ຂໍເອົາເມືອເຮືອນເນາະ ໄປຖອດອົກຊີຢູ່ເຮືອນ. ຫຼັງຈາກນັ້ນເນາະ ແມ່ເພິ່ນກໍໂທມາຫາພີ່ນ້ອງວ່າ ກຽມເດີ ວ່າຊັ້ນ ຕາຊາຍ ອຸ້ຍ ລືມຊື່ເນາະ ຕາເຊວບໍ່ຍັງແລ້ວ ມັນບໍ່ຍັງແລ້ວເດີ ວ່າຊັ້ນ ກຽມ. ບັດນີ້ພວກອາຍຸນມາແຕ່ເຕະບານ ໄດ້ຂ່າວແບບນັ້ນ ໂອ້ ອາຍຸນກໍເສຍໃຈກັນເນາະ ແບບໝູ່ຫຼິ້ນນຳກັນນະ ບໍ່ຄິດວ່າມັນຊິເປັນແບບນີ້ເນາະ ນ້ຳຕາຈົນໄຫຼນະ ອາຍຸນນັ້ນ ອີ່ຕົນໝູ່ເນາະ. ພໍດີລົດໂຮງໝໍເຂົາມາສົ່ງ ມາຮອດປະມານ 4-5 ໂມງແລງນີ້ແຫຼະ 4-5 ໂມງເຢັນ ລົດໂຮງໝໍມາສົ່ງເນາະ ເປີດໄຟເລນມາ ແລ້ວເຂົາກໍເອົາມັນລົງມາ ມາໄວ້ເຮືອນ ແລ້ວເຂົາກໍປົດອົກຊີອອກ. ພາບນັ້ນຍັງຕິດຕາອາຍຸນເລີຍເນາະ ຕອນທີ່ທ່ານໝໍປົດອົກຊີອອກນັ້ນ ແບບດຽວກັບເຮົາເອົາປາເນາະ ຂຶ້ນມາຈາກນ້ຳ ແລ້ວປາມັນຊິຂາດອາກາດຫາຍໃຈນະ ແບບໂຕມັນນີ້ ຄົນກໍຄົນສູງໆເນາະ ໂຕມັນນີ້ບວມເບິດ ບວມນ້ຳຫັ້ນນະ ໂຕນີ້ເຫຼືອງບວມເນາະ. ແລ້ວກໍຈັກມີຜ້າມີຫຍັງດອກ ຄຽນຫົວນະ ບ່ອນເຂົາຜ່າຕັດ ແລ້ວກໍເຈາະຄໍນະ ມີສາຍ ປ້ອນອາຫານຫຍັງແຫຼະ ແບບມັນຫາຍໃຈນະ ມັນຫາຍໃຈແບບ ອັນສາທຸ ຢ່າໃຫ້ບາບໃຫ້ເວນເນາະ ຊິເຮັດໃຫ້ເບິ່ງເດີທຸກຄົນ ແບບນອນແລ້ວກໍ ແບບວ່າມັນຫາຍໃຈບໍ່ໄດ້ນະ. ປົກກະຕິຫັ້ນເຂົາຊິໃສ່ອົກຊີເດ້ ມັນບໍ່ມີອົກຊີແລ້ວ ມັນກໍຊິຫາຍໃຈທາງຄໍນະ ມັນມີທໍ່ເຂົາຕໍ່ມາ ຫາຍໃຈລຳບາກວ່າຊັ້ນຊະ ທໍລະມານກັນນະມັນຫັ້ນ. ຫາຍໃຈແບບລັກສະນະຄືປາມັນຊິຂາດອາກາດຫາຍໃຈແລ້ວ ເອົາປາຂຶ້ນມາຈາກນ້ຳ ເປັນແບບຊັ້ນເລີຍເນາະ ໝູອາຍຸນທໍລະມານຂະໜາດ. ບາດນີ້ຊາວບ້ານເຂົາມາເຫັນເນາະ ໃຜເຫັນໃຜກໍຮັບບໍ່ໄດ້ເນາະ ເຂົາກໍເວົ້າວ່າ ເຂົາກໍເວົ້າແມ່ເພິ່ນນະວ່າ ເປັນຫຍັງຄືມາເປັນແບບນີ້ ຄືບໍ່ໄປຮັກສາ ໃຜເຫັນໃຜກໍເອັນດູສົງສານຫັ້ນນະ. ແມ່ກໍຈົນປັນຍາແລ້ວເນາະ ເງິນກໍບໍ່ມີແລ້ວ. ບາດນີ້ຊາວບ້ານເຂົາກໍເລີຍແບບເກັບເງິນກັນເນາະ ແບບວ່າໄປເຊົ່າອົກຊີໃຫ້ນະ. ອາຍຸນນີ້ແຫຼະເປັນຄົນເອົາລົດຮຸນໄດເນາະ ໄປເລາະເຊົ່າອົກຊີຢູ່ໂຮງໝໍເນາະ ໄປໂຮງໝໍແຂວງ ອົກຊີກໍບໍ່ພຽງພໍຕອນນັ້ນ ບໍ່ໄດ້ເນາະ. ໄປໂຮງໝໍທະຫານກໍເປັນຕອນແລງວັນສຸກ ຕອນນັ້ນຫົວໜ້າບໍ່ຢູ່ນະ ເຂົາກໍບໍ່ມີຄົນອະນຸຍາດເນາະ ກໍເອົາອອກມາບໍ່ໄດ້. ບາດນີ້ເຮັດແນວໃດຊິໄດ້ອົກຊີເນາະ ກໍເລີຍມີຄົນຮູ້ຈັກນີ້ແຫຼະ ໄປເວົ້າກັບພວກທ່ານໝໍຫຍັງເນາະ ພໍດີເຂົາໃຫ້ເຊົ່າ ເຂົາໃຫ້ອົກຊີເຊົ່າຖັງໜຶ່ງເນາະ ເອົາອົກຊີມາໃສ່ໃຫ້ມັນ ຈັ່ງວ່າມັນຫາຍໃຈໄດ້ສະບາຍແດ່ນະ. ຈາກທີ່ວ່າຫາຍໃຈກືດກາດກືດກາດ ກໍຫາຍໃຈສະບາຍແດ່. ແລ້ວເວລາຜ່ານ ຫຼັງຈາກໃສ່ອົກຊີເນາະ ຜ່ານມາປະມານ 2 ຊົ່ວໂມງ ຜ່ານມາປະມານ 2 ຊົ່ວໂມງ ກໍພໍດີມັນຫາຍໃຈດັງຂຶ້ນ ດັງຂຶ້ນເນາະ ແບບຫາຍໃຈດັງຂຶ້ນກວ່າເກົ່ານະ ແບບຫາຍໃຈແຮງບາດດຽວ ແລ້ວກໍໄອອອກມາ ແບບພຸອອກມານີ້ມີແຕ່ເລືອດເນາະ ເລືອດນີ້ເຕັມອົກຊີເລີຍເນາະ ເລືອດເປັນກ້ອນເປັນກ້ອນເປັນກ້ອນ ມັນອອກມາຈາກທາງໃນນະ ເຕັມອົກຊີເລີຍ ມັນແບບພຸດບາດດຽວເນາະ ແຮງບາດດຽວ ຫາຍໃຈແຮງບາດດຽວ ຮຶດກັບມິດໄປເລີຍເນາະ ເບິດໄປເລີຍ ຕາຍເລີຍ ໃຈຂາດເລີຍນະ ກໍເສຍຊີວິດເນາະ. ບາດນີ້ເຂົາກໍຮ້ອງໄຫ້ຂະໜາດແຫຼະ ອ້າຍເອື້ອຍນ້ອງ ຮ້ອງໄຫ້ເສຍໃຈເນາະ. ແລ້ວບາດນີ້ເມື່ອເປັນຄືຈັ່ງຊັ້ນແລ້ວ ກະອາຍຸນກໍໄດ້ບວດຈູງໃຫ້ມັນເນາະ ງານສົບກໍຜ່ານໄປ. ອັນນີ້ຊິເວົ້າແບບລວບລັດຕັດຕອນເລີຍ ຫຼັງຈາກເສັດພິທີງານສົບ ເກັບດູກເກັບຫຍັງແລ້ວເບິດເນາະ ເຮັດບຸນໃຫ້ຫຍັງໃຫ້ແລ້ວ ຕັດພາບມາທີ່ເວົ້າເລື່ອງຄະດີຄວາມເນາະ. ເວົ້າເລື່ອງຄະດີຄວາມຫັ້ນ ເພາະວ່າຕອນນັ້ນຫັ້ນ ມັນບໍ່ມີໃຜເຫັນເຫດການເດ້ ມັນເປັນເວລາທີ່ວ່າເດິກເນາະ ກໍເລີຍໄປຂໍເບິ່ງກ້ອງວົງຈອນຢູ່ຮ້ານ ມັນມີຮ້ານອັດສີດ ຕະກີ້ຫັ້ນ ຮ້ານອັດສີດ ຮ້ານລ້າງລົດນີ້ແຫຼະ ໄປຂໍເບິ່ງກ້ອງວົງຈອນຢູ່ຮ້ານເຂົາ. ບາດນີ້ເຈົ້າຂອງຮ້ານເຂົາວ່າກ້ອງວົງຈອນມັນເພ ມັນໃຊ້ບໍ່ໄດ້ນະ. ບາດນີ້ກໍເລີຍຕື່ມກັບແມ່ຫັ້ນ ກໍບໍ່ເຊື່ອເນາະ ຄິດວ່າເພາະລົດທີ່ໝູອາຍຸນໄປຕຳຫັ້ນ ເຊວໄປຕຳຫັ້ນ ກໍຄືລົດຄົນມີເງິນນະ ວ່າແລ້ວ ພວກນັ້ນເຂົາເຈົ້າເອີ້ນວ່າເຂົາເຈົ້າຄ້າຂາຍໄມ້ ເຂົາເຮັດວຽກ ເຮັດທຸລະກິດສີເທົາຫຍັງກໍບໍ່ຮູ້ນະ ແບບວ່າເຂົາກໍມີເງິນແດ່ເນາະ ຄົນມີເງິນ ຄິດວ່າເຂົາໄປຈ້າງລົບກ້ອງວົງຈອນແນວນັ້ນແນວນີ້ບໍ່ນະ ຄິດວ່າເຂົາໄດ້ມາຕຳໝໍເຊວ ເພາະວ່າລົດນະ ລົດຂອງໝໍເຊວທີ່ປະສົບອຸບັດຕິເຫດນະ ລົດມັນບໍ່ໄດ້ເພ ບໍ່ໄດ້ຫຍັງຫຼາຍຫຼວງເນາະ ເພາະແຕ່ວ່າຄາຢຽບມັນບຸ້ມໜ້ອຍດຽວຊື່ໆເນາະ ແລ້ວກໍເສື້ອກໍບໍ່ໄດ້ແຕກອີ່ຫຍັງນະ ມັນບາດໜ້ອຍດຽວ. ແຕ່ວ່າອາການຂອງເຊວນີ້ໜັກຂະໜາດ ແລ້ວລົດຮຸນໄດທີ່ເຊວໄປຕຳນະ ກໍຄືແບບຢາງແຕກ ຢາງລົດຫັ້ນແຕກ ແລ້ວກໍແວ່ນລົດທາງໜ້າມັນຜົ້ງໄປໄກເລີຍນະ ຜົ້ງຈົນຂຶ້ນຫຼັງຄາເຮືອນນະ ແຖວໆນະ ຜົ້ງແບບລົດໃຫຍ່ຫັ້ນ ແລ້ວກໍປະຕູບຸ້ມໜ້ອຍໜຶ່ງເນາະ. ແຕ່ວ່າອາການນີ້ຄົນນີ້ໜັກຂະໜາດ ລົດຫັ້ນເພບໍ່ຫຼາຍລົດຫັ້ນ ກໍເລີຍຄິດວ່າ ຢ້ານວ່າເຂົາມີເງິນນະ ແລ້ວຢ້ານວ່າຕຳຫຼວດກໍເປັນຄົນເຂົາ ອີ່ຫຍັງເສັ້ນສາຍເຂົາໃຫຍ່ນະ ໄປຂໍເບິ່ງກ້ອງວົງຈອນປິດ ເຂົາກໍວ່າກ້ອງວົງຈອນເພເນາະ ກໍເລີຍແມ່ນະຄິດເນາະ ຄິດໜັກເລີຍແຫຼະ. ແຕ່ວ່າເຈົ້າຂອງລົດໃຫຍ່ເຂົາກໍຮັບຜິດຊອບໄດ້ ເຂົາກໍຊ່ວຍເລື່ອງງານສົບ ອອກເງິນແນວນັ້ນແນວນີ້ເນາະ ເຂົາກໍບໍ່ຖິ້ມບໍ່ປະດອກ. ແຕ່ວ່າແມ່ນີ້ຄາໃຈວ່າ ບໍ່ເຊື່ອວ່າລູກຊາຍນີ້ໄປຕຳລົດເຂົາ ຄິດວ່າເຂົານີ້ມາຕຳລູກເພິ່ນ ເພາະວ່າບໍ່ມີໃຜເຫັນເດ້. ແລ້ວອີກຢ່າງພວກນັ້ນເຂົາເຈົ້າກໍຄ້າຂາຍກາງຄ່ຳກາງຄືນເນາະ ເຂົາແບບ ອັນນັ້ນແຫຼະ ຄືອາຍຸນເວົ້າແຫຼະ ອັນນີ້ເທົ່າທີ່ອາຍຸນເຄີຍໄດ້ຍິນມານະ ຈັກແມ່ນບໍ່ແມ່ນກໍບໍ່ຮູ້ເນາະ. ບາດນີ້ແມ່ກໍຄິດຫຼາຍແຫຼະ ຄິດຫຼາຍແຫຼະ ພໍດີມີມື້ໜຶ່ງເນາະ ຜ່ານໄປບໍ່ດົນດອກ ພໍດີນ້ອງຊາຍຂອງເຊວນະຝັນ ນ້ອງຊາຍແທ້ໆເລີຍລະ ຝັນເຫັນອ້າຍເພິ່ນນີ້ ຝັນເຫັນໝໍເຊວນີ້ ມາບອກນ້ອງເພິ່ນວ່າ ອັນນັ້ນ ຈະບອກແມ່ແດ່ເດີຫຼ້າ ວ່າຊັ້ນ ເວົ້າຊື່ນ້ອງເພິ່ນນະ ຈະບອກແມ່ແດ່ເດີ ຢ່າໃຫ້ແມ່ຄິດຫຼາຍ ເຂົາບໍ່ໄດ້ຕຳອ້າຍດອກ ອ້າຍນີ້ແຫຼະເປັນຄົນໄປຕຳລົດເຂົາເອງ ລົດເຂົາຈອດໄວ້ໜ້າບ້ານ ອ້າຍໄປຕຳເອງ. ແລ້ວໃນຄວາມຝັນນັ້ນ ເພິ່ນກໍວາດຮູບ ແຕ້ມຮູບໃຫ້ນ້ອງເພິ່ນເບິ່ງໄດ້ວ່າເພິ່ນນີ້ຂັບລົດມາໄວເນາະ ແລ້ວເພິ່ນຫັ້ນຂັບລົດມາໄວ ແລ້ວເພິ່ນເມົາແດ່ ແລ້ວເພິ່ນຢຽບເບຣກວ່າງ ແຖວນັ້ນມັນຊິເປັນຄ້ອຍເດ້ ມັນຊິເປັນຄ້ອຍລົງ ແລ້ວເພິ່ນຫັ້ນຢຽບເບຣກວ່າງເນາະ ເລັ່ງມາໄວໆ ແລ້ວກໍຢຽບເບຣກວ່າງ ເພາະມັນເປັນຄ້ອຍ ຢຽບເບຣກວ່າງແລ້ວບາດນີ້ໄຟລົດມັນກໍດັບເນາະ ຄືເຮົາຂີ່ລົດເວຟນີ້ ເວລາເຮົາເລັ່ງໄວໆເນາະ ຕາມັນກໍຊິແຮງ ເວລາເຮົາຢຽບເບຣກວ່າງ ຕາມັນກໍຊິດຣອບລົງຫັ້ນນະ ແສງມັນກໍຈາກແຮງ ມັນກໍຄ່ອຍລົງ ແຖວນັ້ນມັນກໍມືດໆແດ່ເນາະ ຕື່ມກັບຄວາມມຶນເມົາ ແລ້ວກໍຄວາມໄວຂອງລົດແດ່ເນາະ. ພໍແຕ່ເພິ່ນເລັ່ງຂຶ້ນນະ ເບິ້ນເລັ່ງລົດຂຶ້ນປັບ ໄຟມັນຮຸ່ງປັບ ກໍເຫັນລົດຮຸນໄດຢູ່ທາງໜ້າແລ້ວ ອ້າຍຫັກຫຼີກ ແຕ່ວ່າມັນຫຼີກບໍ່ທັນ ແລ້ວເຂົ່າມັນໄປສະແລັບເນາະ ກັບຄາຢຽບຫັ້ນນະ ໄປສະແລັບກັບລົດເຂົາຈອດໄວ້ ຈັ່ງວ່າເພິ່ນຫັ້ນລົ້ມ ແລ້ວກິ້ງກະເດັນໄປ. ອັນນີ້ເພິ່ນໄປເລົ່າຄວາມຝັນໃຫ້ນ້ອງເພິ່ນຟັງນະ ແລ້ວກໍແຕ້ມຮູບໃຫ້ເບິ່ງຄັກແນ່ເດ້. ບໍ່ຕ້ອງຫ່ວງອ້າຍດອກ ເພິ່ນວ່າ ອ້າຍຫັ້ນໄປຢູ່ກັບໝູ່ເພິ່ນແລ້ວເນາະ ໄປຢູ່ກັບໝູ່ ກໍຄືໝູ່ອາຍຸນກ່ອນໜ້ານີ້ກໍໄດ້ເສຍຊີວິດຍ້ອນອຸບັດຕິເຫດຄືກັນເນາະ. ດຽວ EP ໜ້າອາຍຸນຊິມາເລົ່າໃຫ້ຟັງ. ເພິ່ນວ່າເພິ່ນໄປຢູ່ກັບໝູ່ເພິ່ນຜູ້ນັ້ນແລ້ວ ແລ້ວກໍມີອີກຜູ້ໜຶ່ງ ມີຜູ້ຍິງເນາະ ຜູ້ຍິງນີ້ຈະແມ່ນໃຜ? ໝູ່ອາຍຸນທີ່ຕາຍສອງຄົນນັ້ນກໍເປັນຜີຕາຍໂຫງຄືກັນເນາະ ແລ້ວກໍສາມກັບເຖິງໝໍເຊວ ກໍຕາຍໃນໄລຍະ ສົມມຸດວ່າໝູ່ສອງຄົນນີ້ຕາຍພ້ອມກັນເນາະ ອຸບັດຕິເຫດຄືກັນ ຕາຍໄດ້ເດືອນໜຶ່ງ ແລ້ວໝໍເຊວກໍມາຕາຍເນາະ ໄດ້ເດືອນດຽວເທົ່ານັ້ນ ແລ້ວໝໍເຊວກໍມາຕາຍ. ກໍພໍດີພາຍໃນ 2 ເດືອນນະ ອາຍຸນເສຍໝູ່ໄປສາມຄົນເນາະ ຈາກອຸບັດຕິເຫດຄືກັນ. ເພິ່ນວ່າບໍ່ຕ້ອງຫ່ວງອ້າຍເດີ ອ້າຍໄປຢູ່ກັບພວກນີ້ແຫຼະ ຄ່ຳມາອ້າຍກໍໄປເລື່ອຍໄມ້ຫາເງິນ ເພິ່ນວ່າ ກໍຄືຊິແບບວ່າຫາເງິນໃນໂລກຂອງຜີເນາະ ອັນນີ້ເຮົາກໍບໍ່ຮູ້ນະ. ເພິ່ນມາບອກນ້ອງເພິ່ນແບບນີ້ ບໍ່ຕ້ອງໃຫ້ແມ່ຄິດຫຼາຍ ອ້າຍ ຄ່ຳມາອ້າຍກໍໄປເລື່ອຍໄມ້ຫາເງິນ ເພາະວ່າຕອນມັນຍັງມີຊີວິດ ມັນໄປເລື່ອຍໄມ້ ຂາຍໄມ້ຫາເງິນຫັ້ນນະ ໝໍນີ້ເນາະ ມັນກໍຫາເງິນເກັ່ງວ່າຊັ້ນຊະ. ອ້າຍໄປເລື່ອຍໄມ້ຫາເງິນ ມັນວ່າ ແລ້ວອ້າຍກໍໄປຮຽນທຸກມື້ ມັນວ່າ ມັນໄປຮຽນທຸກມື້ ໄປຮຽນທຸກມື້ ຄືມານັ່ງກັບອາຍຸນນີ້ແຫຼະ ເພາະວ່າມັນນັ່ງໂຕະດຽວກັບອາຍຸນເດ້. ອ້າຍໄປຮຽນທຸກມື້ ມັນວ່າ ແລ້ວພໍດີມີອັນນັ້ນມື້ໜຶ່ງເນາະ ເປັນວັນເກີດຂອງໝູ່ຢູ່ໃນຫ້ອງດຽວກັນ ເປັນວັນເກີດຂອງໝູ່ຢູ່ໃນຫ້ອງດຽວກັນແຫຼະ. ພໍດີບັງເອີນມື້ນັ້ນໝູ່ກໍຊວນກັນໃນຫ້ອງແຕ່ລະຄົນນັ້ນນະວ່າ ເອີຍ ມື້ແລງໄປຫຼິ້ນວັນເກີດກູເດີ ແລ້ວໝູ່ກໍເວົ້າວ່າ ເອີ້ນຊື່ນະ ຜູ້ນັ້ນ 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 ໄປເດີ ແລ້ວບໍ່ໄດ້ເອີ້ນຊື່ຄົນທີ່ເສຍຊີວິດນັ້ນໄປນຳເນາະ. ແລ້ວສັກພັກໜຶ່ງຫັ້ນ ຄົນໃນຫ້ອງປະມານເຈັດແປດຄົນເນາະ ໄດ້ຍິນກິ່ນທູບ ທີແລກໄດ້ຍິນກິ່ນທູບ ແລ້ວກໍເລີຍແນມເບິ່ງໜ້າກັນເນາະວ່າ ເອົ້າ ຜູ້ໃດເອົາທູບມາໂຮງຮຽນ? ກໍວ່າບໍ່ມີໃຜເອົາມາ. ຜູ້ໃດຈູດທູບ? ກໍບໍ່ມີໃຜຈູດ. ແລ້ວສັກພັກໜຶ່ງກໍໄດ້ຍິນກິ່ນນ້ຳມັນຈັນ ກິ່ນນ້ຳມັນຈັນທີ່ວ່າເຂົາເອົາສີດໃສ່ສົບຄົນຕາຍຫຍັງຫັ້ນແຫຼະ ກິ່ນນ້ຳມັນຈັນແຮງຂະໜາດ ໄດ້ຍິນທຸກຄົນເລີຍ. ກໍເລີຍແນມເບິ່ງໜ້າກັນເນາະ ແນມເບິ່ງໜ້າກັນ ກໍເລີຍວ່າ ພໍດີມີໝູ່ຜູ້ໜຶ່ງເວົ້າວ່າ ເອີ ເຊວ ຄັນວ່າມຶງວ່າງກໍໄປນຳກັນເດີ ໄປຫຼິ້ນວັນເກີດກູ. ໝູ່ກໍຈົນໄດ້ເວົ້າແນວນີ້ເດ້ ກິ່ນນ້ຳມັນຈັນນັ້ນຈະຄ່ອຍຫາຍໄປ. ພວກອາຍຸນທຸກຄົນຈົນຂົນຄີງລຸກເນາະ ແລ້ວກໍແນມເບິ່ງໜ້າກັນ ແລ້ວກໍເຊື່ອໄດ້ວ່າໃນຕອນນັ້ນບໍ່ມີໃຜຖືນ້ຳມັນຈັນໄປໂຮງຮຽນນະ ເຊື່ອໄດ້ວ່າເປັນນຳເຮົາບໍ່ໄດ້ຊວນເພິ່ນໄປນຳເນາະ. ເພິ່ນກໍຢາກໄປຄືກັນນະ ແນວເພິ່ນວ່າເພິ່ນໄປໂຮງຮຽນທຸກມື້ທຸກມື້ເດ້ ເພິ່ນໄປເຂົ້າຝັນບອກນ້ອງເພິ່ນ. ແລ້ວພໍດີກາງຄືນໃນຄືນນັ້ນເນາະ ໝູ່ອາຍຸນທີ່ວ່າເຈົ້າຂອງວັນເກີດນະ ກໍໄດ້ຝັນເນາະ ຝັນເຫັນວ່າໝໍເຊວນີ້ ມື້ນັ້ນຫັ້ນເພິ່ນມາໂຮງຮຽນສາຍຂະໜາດ ແລ້ວເພິ່ນແລ່ນມາເນາະ ແລ້ວອາຈານນັ້ນກຳລັງຈົດໜັງສືຢູ່ກະດານເນາະ ແລ້ວໝໍເຊວນີ້ກະໂດດເຂົ້າທາງໜ້າຕ່າງ ກະໂດດເຂົ້າທາງປ່ອງອ້ຽມຫັ້ນນະ ກະໂດດເຂົ້າມາແບບເພິ່ນມາດ້ວຍຄວາມພ້າວຄວາມພັ່ງນີ້ແຫຼະ ກະໂດດເຂົ້າມາແລ້ວກໍມານັ່ງຢູ່ບົນທາງຂ້າງອາຍຸນເນາະ. ໝູ່ໃນຫ້ອງຫັ້ນເຫັນກໍຕົກໃຈເນາະ ເອົ້າ ເຊວ ມຶງຕາຍແລ້ວ ມຶງຄືມາຮຽນ? ແລ້ວເພິ່ນກໍຫົວເນາະ ຫົວໃສ່ໜ້າໝູ່. ອັນນີ້ໃນຄວາມຝັນທີ່ໝູ່ອາຍຸນຝັນເຫັນຫັ້ນນະ ທຸກຄົນ. ເລື່ອງນີ້ມ່ວນຫຼືບໍ່ມ່ວນ ທຸກຄົນຄິດເຫັນແນວໃດ ແລ້ວກໍໄດ້ຂໍ້ຄິດ ໄດ້ຄະຕິເຕືອນໃຈຫຍັງ ກໍຄອມເມັນແລກປ່ຽນກັນໄດ້ເດີເນາະ. ຢ້ຳວ່າເປັນຄວາມເຊື່ອສ່ວນບຸກຄົນເນາະ ທີ່ອາຍຸນເອົາມາເລົ່ານີ້ກໍເປັນປະສົບການ ເປັນເລື່ອງຈິງຂອງໝູ່ອາຍຸນ ທີ່ອາຍຸນໄດ້ໄປໄດ້ຍິນໄດ້ຟັງ ຮັບຮູ້ ແລ້ວກໍເຫັນກັບຫູກັບຕາເນາະ ຈຶ່ງກ້າມາເລົ່າໃຫ້ທຸກຄົນໄດ້ຟັງ. ແລ້ວຜູ້ໃດທີ່ມັກຟັງເລື່ອງຜີ ເລື່ອງລາວຫຼອນໆເນາະ ມີປະສົບການຢາກຈະເອົາມາເລົ່າມາແຊ ກໍຕິດຕໍ່ມາໄດ້ເດີເນາະ. ອາຍຸນຊິຖິ້ມລິງໃຕ້ຄລິບຢູ່ໃນຊ່ອງແອັບແດງເດີທຸກຄົນ. ຝາກໄປກົດຕິດຕາມແດ່ເດີ ຊື່ຊ່ອງອາຍຸນເນາະ ARYOON ຫຼືພິມໄປວ່າເວລາຜີ ພາສາໄທ ພາສາລາວ ເຈີເບິດເດີ. ຢ່າລືມໄປກົດຕິດຕາມ ຮັບຊົມຮັບຟັງແດ່ເດີທຸກຄົນ. ຂອບໃຈທີ່ຕິດຕາມເນາະ. ຍັງມີອີກຫຼາຍເລື່ອງເດີ ຜູ້ໃດຢາກຟັງກໍຄອມເມັນໄວ້ເນາະ. ບາຍບາຍ.